ໃບມັນຊື່ໆບໍ່? ໃບຊື່ໆ. ເອົາ ລອງເບິ່ງຊະ ລອງ ຕ້ອງລອງຂັ້ນຕອນເອົາໄວ້ເນາະ. ປາໂທ້ ຮ້ານກໍສຳເລັດເປັນທີ່ຮຽບຮ້ອຍເນາະ. ແມ່ນ. ອໍ ໂຕ ທາງອ້າຍເພິ່ນຂະຫຍັນຂັນແຂງ. ເຮົາແລ້ວແຕ່ມື້ວານນີ້ເນາະ. ແມ່ນ. ເຂົ້າມາບັດນີ້ ເຮັດໄປຊິສະບົງສະບາຍໄດ້ບໍ່ນ້ອຍ? ເພາະວ່າມັນສະອາດສະອ້າງເນາະ. ແມ່ນແຫຼະ. ຂີ້ຝຸ່ນກໍມັນຕີບໍ່ເຖິງເອື້ອຍເນາະ. ແມ່ນໆໆໆ ຄວາມໝາຍ ຄັນມີເຮືອນຄົວນີ້ແຮງດີເນາະເອື້ອຍ. ໂອ້ ເຂົ້າຄົວບໍ່? ເພາະວ່າມັນແດດ ມັນແດດເນາະ. ຊີມໆ. ອ້າວ ຊີມຫຼາຍຕົວນັ້ນໝົດຄົກ. ໂອ້ຍ ຊີມຫຼາຍເນາະ ເບິດຄົກເລີຍ. ໂອ້ ມາເບິ່ງບາດນີ້ ໂອ້ ປະຕູຣີໂມດພີ່ນ້ອງ ບາດນີ້ ປະຕູຣີໂມດເນາະ. ກົດເອົາເລີຍບາດນີ້. ເດ້ ບ່ອນເກາະ ໄລ່ໆ ປະຕູຣີໂມດພີ່ນ້ອງ. ໃສ່ຫຼາຍແນວແດ່ເນາະ. ໃສ່ສາຂົ້ວ ແລ້ວກໍໃສ່ເນື້ອປາເນາະພີ່ນ້ອງເນາະ. ໂດຍ ປາຫຍັງ ປາທູບໍ່ເອື້ອຍ? ປາທູ. ອໍ ໃສ່ຫຼາຍຢ່າງເນາະ. ໂດຍ ທີ່ແນ່ໆ ທີ່ແຊບທີ່ສຸດໃສ່ກໍຄືປາກເນາະພີ່ນ້ອງ. ໃສ່ປາກແຊບທີ່ສຸດ. ໂດຍ ໂດຍ. ອ່ະເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ບ້ານອ້າຍແກ້ວຄືເກົ່າຄືເດີມເນາະພີ່ນ້ອງ ບ້ານນາທອງ ຈຸດສຸມ ເມືອງຊົນ ແຂວງສະຫວັນນະເຂດ ຄືເກົ່າຄືເດີມເນາະພີ່ນ້ອງເນາະ. ກໍຄືມື້ວານນີ້ແຫຼະພີ່ນ້ອງເນາະ ທາງບ່າວນ້ອຍວ່າຊິໃຫ້ທາງເອື້ອຍເພິ່ນມ້ຽນດອກຕິ້ວພີ່ນ້ອງເນາະ. ແລ້ວກໍມື້ນີ້ກໍເປັນການນັດໝາຍຊິເຂົ້າໄປຊີມເບິ່ງເດ້ບາດນີ້ເນາະພີ່ນ້ອງເນາະ. ເອົາ ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປເຮັດເມນູອັນມ້ຽນຜັກຕິ້ວ ຊຸບຜັກຕິ້ວ ລາບຜັກຕິ້ວ ກໍວ່າກັນໄປເນາະພີ່ນ້ອງເນາະ. ໄປກັນເລີຍ. ນີ້ແຫຼະພີ່ນ້ອງເນາະ ມາຮອດຈອດເຖິງ. ສະບາຍດີເດີ. ໂດຍ ສະບາຍດີບ່າວຍາວ. ໂອ້ ເຮັດເມນູມ້ຽນຜັກຕິ້ວບໍ່? ມ້ຽນຜັກຕິ້ວ. ໂອ້ ດີເດ້ພີ່ນ້ອງ ເຫັນແລ້ວນີ້ຜັກຕິ້ວ ໜ້າຕາເປັນນີ້ແຫຼະພີ່ນ້ອງເນາະ. ໂຕ ເກັບມື້ເຊົ້ານີ້ຄິດວ່າຊິບໍ່ເປັນແບບນີ້ເນາະ. ອໍ ຕົ້ມແລ້ວກໍ ພໍກິນຢູ່ໃດ໋ ຊີມເບິ່ງດູບ່າວນ້ອຍ. ແລ້ວແຫຼະນະນີ້ຫະ. ບໍ່ ແມ່ນ ອັນນີ້ຄວາມໝາຍວ່າ ໃບມັນຊື່ໆບໍ່? ໃບຊື່ໆ. ເອົາ ລອງເບິ່ງຊະ ລອງ ຕ້ອງລອງຂັ້ນຕອນເອົາໄວ້ເນາະ. ມັນກໍຊື່ໆຢູ່ນະ. ກໍພໍກິນເນາະ. ໂອ້ ຊິໃສ່ປານຳບໍ່ ບ່າວຍາວ? ແມ່ນ. ລອງເບິ່ງ ລອງເບິ່ງ. ປົ່ນຜັກຕິ້ວ. ແມ່ນໆ ຊິໄດ້ລອງຊີມມືເອື້ອຍເພິ່ນບັດນີ້ແຫຼະ. ສະແດງວ່າທາງເອື້ອຍນີ້ເຮັດອາຫານນີ້ເປັນທຸກຢ່າງເນາະ. ກະພໍເປັນຢູ່. ພໍເປັນຢູ່ເນາະ. ມີມົດແດງຄົກຂາພີ່ນ້ອງ ມັນມາແຕ່ໃສມົດແດງນີ້ບໍ່? ໃນໃສມົດແດງ ມັນຢູ່ໃນໃສ? ຮະ? ໂອ້ ແຍ່ເມື່ອກີ້ນີ້ ໂອ້ຍ ພໍແລ້ວຊະ. ໄດ້ບໍ່ແຫຼະ? ໂອ້ ພຸ້ນບ່າວນ້ອຍ ພຸ້ນ. ໃສ? ໂອ້ ພຸ້ນ. ໄປເບິ່ງ ໄປ ໄປເບິ່ງກ່ອນ ໄປເບິ່ງກ່ອນ. ອະໄລມັນຄືວ່າໄກແທ້? ເອີຍ ຢ່າພໍແລ້ວ ມົດແດງຄົກຂາພີ່ນ້ອງເອີຍ. ເບິ່ງຂະໜາດວ່ານ້ອງເອີຍເພິ່ນຊິ ອ້າຍແກ້ວເພິ່ນຊິພາໄປແຍ່ໄຂ່ມົດແດງ. ໂອ້ ມັນຍັງບໍ່ ຝົນຍັງບໍ່ຕົກແຮງ. ຫາງດຽວບໍ່? ພໍລະຫາງດຽວເນາະ. ນີ້ພີ່ນ້ອງ ສ່ຳນີ້ແຫຼະ. ໂອ້ ໄປກ່ອນເດີ ຂ້ອຍບໍ່ໄຫວແລ້ວ ຄົບຂາ ຄົບຂາ ຄົບຂາ. ໂອ້ ສະພາບໄປຊິບໍ່ໄຫວເນາະ. ແມ່ນ. ມັນໝຸນ. ຫຶ ໃສ່ແລ້ວບາດ ຍົວະໃສ່ກັນ. ປາໂທ້ ຮ້ານກໍສຳເລັດເປັນທີ່ຮຽບຮ້ອຍເນາະ. ແມ່ນ. ອໍ ໂຕ ທາງອ້າຍເພິ່ນຂະຫຍັນຂັນແຂງ. ເຮົາແລ້ວແຕ່ມື້ວານນີ້ເນາະ. ແມ່ນ. ເຂົ້າມາບາດນີ້ສຳເລັດເສັດສິ້ນພີ່ນ້ອງເອີຍບາດນີ້. ໂອ້ ພີ່ນ້ອງເອີຍ ມ້ຽນຜັກຕິ້ວນີ້ແຫຼະ. ເຂົາເຈົ້າວ່າມ້ຽນຜັກຕິ້ວ ເຮົາກໍບໍ່ເຄີຍຮູ້ເຄີຍເຫັນ. ເຄີຍໄດ້ຍິນລາວວ່າໃສ່ເຂົ້າຂົ້ວບໍ່ມື້ວານນີ້? ມີໃສ່ເຂົ້າຂົ້ວນຳນະ ຫຼືບໍ່ໃສ່? ນ້ຳປາ ໃສ່ປາແດກປຸງຫັ້ນແຫຼະ. ແບບນີ້ເນາະ. ແປ້ງນົວ. ເຮັດໄປຊິສະບົງສະບາຍໄດ້ບໍ່ນ້ອຍ? ເພາະວ່າມັນສະອາດສະອ້າງເນາະ. ແມ່ນແຫຼະ. ຂີ້ຝຸ່ນກໍມັນຕີບໍ່ເຖິງເອື້ອຍເນາະ. ແມ່ນໆໆໆ ຄວາມໝາຍ ຄັນມີເຮືອນຄົວນີ້ແຮງດີເນາະເອື້ອຍ. ໂອ້ ເຂົ້າຄົວບໍ່? ເພາະວ່າມັນແດດເນາະ. ມັນແດດເນາະ. ແມ່ນໆໆ ມີຫຍັງອີກນະ? ໂອ້ ຫົວຫອມ. ໃສ່ຫົວຫອມອີກ. ໂອ້ ເພາະວ່າມີເນື້ອເດ້ ເນື້ອປານຳເນາະ ກໍເລີຍຄິດວ່າໃສ່ຜັກແມ່ນຄາວ ບາດນີ້ກໍຄາວກັນແລ້ວ ບາດຄາວດຽວຊິເບິດແລ້ວ ບາດຂ້ອຍເຮັດ ບາດຄຳເຂົ້າບັກໃຫຍ່ແລ້ວ ຂ້ອຍຄຸຍເລີຍເນາະ ບໍ່ຍາເນາະ. ໂດຍ ໂອ້ ບໍ່ເຄີຍກິນຈັກເທື່ອເດ້ບໍ່ນ້ອຍເອີຍ ແບບນີ້. ບໍ່ ຂ້ອຍແຕ່ດົນແລ້ວ ແມ່ເຖົ້າຂ້ອຍເຮັດກິນແຕ່ 7-8 ປີແລ້ວ ກິນສອງເທື່ອນີ້ແຫຼະ. ແຕ່ວ່າຄົນລະລົດຊາດເດ້ ເຮັດຄົນລະແບບ ແລ້ວບໍ່ໄດ້ຄືກັນເດ້ ບໍ່ຍາເອີຍ. ນີ້ຄືເອື້ອຍເພິ່ນກໍເຮັດຄົນລະແບບເດ້ ນະ. ແມ່ນໆໆ. ບັດອັນແມ່ເຖົ້າເຈົ້າເຮັດແນວໃດ? ກໍໃສ່ ບໍ່ໄດ້ໃສ່ຫຼາຍປານນີ້ນະ ໃສ່ທຳມະດາໆ ບໍ່ໄດ້ໃສ່ເນື້ອ. ເອົາຊີມເບິ່ງດູ ເອົາຊີມ ແລ້ວລະບໍ່ນີ້ຫະ? ເອົາລະບໍ່ຍາ ບໍ່ຍາ. ເອົາຊີມເບິ່ງ. ໂອ້ ໃຫ້ບໍ່ຍາຊີມກ່ອນ. ເອີ ພີ່ນ້ອງເອີຍ ໃຫ້ບໍ່ຍາຊີມກ່ອນ ຜູ້ບໍ່ຍາຕອນເຄີຍກິນ. ເອົາບ່ວງໃຫຍ່ໆແລ້ວເນາະ. ເອີ ລອງເບິ່ງເອົາ. ເປັນໃດ? ເປັນຈັ່ງໃດ? ບໍ່ພໍຫຍັງ? ບໍ່ພໍເກືອບໍ່? ບໍ່ພໍແປ້ງນົວ. ເອົາ ສະບາຍດີນ້ອງເບີຍ. ສະບາຍດີນ້ອງເບີຍ. ໂທ້ ນ້ອງເບີຍນີ້ກໍກິນນຳເອື້ອຍເນາະ ແຕ່ມື້ກະ ພໍດີ ພໍດີ ເອື້ອຍ ບັດນີ້ພໍດີ. ຊິມດູບາດໜ້ອຍ. ຊິມ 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 ຊິມ. ອ້າວ ຊິມຫຼາຍຈັກໜ້ອຍໝົດຄົກ. ໂອ້ຍ ຊິມຫຼາຍເນາະ ເບິດຄົກເລີຍ. ເປັນໄດ້ບາດໜ້ອຍ ພໍກິນຢູ່ໃດ໋. ເຮັດຈັ່ງໃດ ບໍ່ພໍຫຍັງ? ພໍ ພໍ ບໍ່ໃສ່ແຫຼະ ພໍແລ້ວ ມັນຊິເຄັມບາດນີ້. ພໍ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວ. ເພາະວ່າອັນຕອນເຮົາຊິມຫັ້ນມັນຈາງ ເອື້ອຍເພິ່ນໃສ່ອີກເນາະ. ອໍ ນັ້ນບໍ່? ໂອເຄ ໂອເຄ ຈັດໄປ. ໂອ້ໂຫ ວ້າຍ ເຜັດຄັກອີ່ຫຼີ. ເຜັດ. ໄດ້ເລື່ອງ ໄດ້ເລື່ອງ. ໂອ້ ຄັນພໍດີໄປແຈ່ວເລີຍ. ຄັນຮູ້ວ່າຊິມາສົດໜ້າ ຊິພາອ້າຍແກ້ວໄປເກັບຈັກຄຸໜຶ່ງນີ້ໄດ໋. ມັນກໍຫຼົ່ນໝົດແຫຼະ. ຫຼົ່ນໝົດບໍ່ບາດນີ້? ມັນຊິຫຼົ່ນໝົດແຫຼະ ມັນດອກ. ໂອ້ ຄັນເຮົາກັບບ້ານບາດນີ້ ກັບມານີ້ໜ້າຈະບໍ່ມີເລີຍເນາະ ຜັກຕິ່ວເນາະ. ເອີ ອັນຄົບອັນແອວຂ້ອຍມັນບໍ່ຍາກ ມົດແດງຄົບແອວ. ແດງນ້ອງກະເບີຍເນາະ. ບໍ່ ເບີຍນີ້ເບິ່ງ ໂອ້ຍ ທັງມົດແດງມາຄົບກັນແລ້ວ. ມີແຕ່ນຽນໝາກມາແລ້ວບາດນີ້ ບໍ່ຍາກເອີຍ ບາດນີ້ ຫຼົ່ນອີກບາດນີ້ເນາະ. ເອົາ ກິນ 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 ກິນ. ບໍ່ກິນບໍ່? ເອົາເລີຍ ເອົາເລີຍ ເອົາເລີຍ. ເພາະວ່າເຮົາກໍຊີມມັນເປັນຄັ້ງແລກຂອງເຮົາເນາະ ເຮົາບໍ່ເຄີຍກິນຈັກເທື່ອ. ເອົາໄວ້ໃຫ້ ດອກຜັກຕິ່ວ ເຈົ້າແດ່ ກິນບໍ່ໝົດດອກ. ໂດຍ ໂດຍ ໂດຍ. ໂອ້ ມາເບິ່ງບາດນີ້ ໂອ້ ປະຕູຣີໂມດພີ່ນ້ອງ ບາດນີ້ ປະຕູຣີໂມດເນາະ. ກົດເອົາເລີຍບາດນີ້. ນີ້ບ່ອນເກາະ ໄລ່ໆ ປະຕູຣີໂມດພີ່ນ້ອງ. ເກາະເນາະ. ລອງດູບໍ່ຍາ ລອງດູ. ເກາະຂ້າງໃນ. ເກາະຂ້າງໃນບໍ່? ນີ້ ໂດຍ. ໂອ້ ເກາະຂ້າງໃນເນາະ. ໂອ້ ນີ້ ນີ້ ເວລາຊິປິດເປີດຫັ້ນນະ. ປະຕູກົນໄກພີ່ນ້ອງເອີຍ ບໍ່ແມ່ນປະຕູຣີໂມດ ປະຕູກົນໄກເນາະ. ແບບໃດ? ໂອ້ ນີ້ ເກາະຢູ່ໃສລະ? ລະຫັດບັດ ໃສ່ລະຫັດບັດ ລະຫັດແນວໃດບັດ ເກາະໃສ່ລະຫັດຊື່ວ່າ ໂອ້ ລະຫັດເກາະໃສ່. ຄິດຢ້ານລົມຕີອັນນີ້ເນາະ. ໂດຍ. ໂດຍ ເວລາ ເວລາເຂົ້າມາເຂົາກໍຊິໄດ້ເຄາະໄດ໋. ກອກ ກອກ ເພື່ອນບໍ່? ສັນຍານ ສັນຍານເດ້ເນາະ. ດັງຄັກເລີຍ. ເປີດ ລະຫັດປົດອອກບາດນີ້. ອັນນີ້ຈະເປັນກະຕ໊ອບຊົ່ວຄາວ. ແມ່ນ. ກະຕ໊ອບຊົ່ວຄາວຂອງເພິ່ນ ຊົ່ວຄາວເນາະ. ດີກວ່າອັນຊິໄປຢູ່ແບບຕຽງຄືເກົ່າແມ່ນບໍ່? ແມ່ນໆ ບ່າວຍາ ແມ່ນ. ອັນນີ້ມັນຫຼົບຟ້າຫຼົບຝົນໄດ້ ພີ່ນ້ອງເອີຍ. ຄັກແລ້ວ ປະຕູແລ້ວ. ມັນກໍຊິໄດ້ປິດ. ຜູ້ໃດເພິ່ນຄິດປະຕູນີ້ ເຈົ້າບໍ່? ເຈົ້າເຮັດບໍ່? ໄອເດຍໃຜ? ໂອ້ ໄອເດຍເຈົ້າບໍ່? ໄອເດຍໃຜ? ນີ້ນະ. ຮະ? ແມ່ນປະຕູນີ້ ເຮັດປະຕູ ເຮັດປະຕູນີ້ ເຮັດເອງບໍ່? ໂອ້ ຄັກໆໆ ລະຫັດອັນກ່ອນຊິເຂົ້າກໍປົດອອກເນາະ ພີ່ນ້ອງ ສີມັນ ລະຫັດກ່ອນ ຄິດວ່າເມຍຊິໃຫ້ເຮັດທາງພຸ້ນອີກ. ເອີ ຢ້ານຝົນຕົກ ມັນສາດ ຢ້ານຝົນມາ. ບໍ່ ກໍຄິດຢ້ານແດ່ ແລ້ວຄ່ຳຄືນເວລານອນ ກໍຄິດຢ້ານແດ່ ເວລານອນຫຼັບ. ເວລາອັນນ້ອງອາເບີຍກໍບໍ່ຢູ່ ຜູ້ນັ້ນຜູ້ນີ້ກໍບໍ່ຢູ່ເນາະ. ແມ່ນ. ຄັນມີຮົ້ວຄືນ້ອງອາເບີຍນີ້ ມັນກໍຊິໄຄແນວໜຶ່ງເນາະ. ແມ່ນ. ເພາະວ່າມັນປິດຈັອບເລີຍແມ່ນບໍ່? ແມ່ນແຫຼະ ແມ່ນແຫຼະ ປິດເລີຍ ເພາະວ່າດ່ານນີ້ກໍເປັນດ່ານຂອງອັນອາເບີຍພໍແຮງເລີຍເດ້ເນາະ. ປະມານນີ້ພີ່ນ້ອງເອີຍເນາະ. ອ້າຍລອງເບິ່ງດູ. ໂອ້ ແຊບ ສະບາຍດີນ້ອງອາເບີຍ. ເປັນໃດ ກິນເຂົ້ານຳເພິ່ນແຊບບໍ່? ແຊບຢູ່. ແຊບບໍ່ແຊບ ຈົນເບິ່ງຄືໝູເດ້ງນີ້. ເອີ ໝູເດ້ງ. ອ້ວນແຮງອີ່ຫຼີເນາະ. ທາງເອື້ອຍເພິ່ນໄດ້ໄປໃສ? ເອື້ອຍກັບອ້າຍ. ນ້ອງເບີຍ. ໂອ້ ມາເບິ່ງນ້ອງເບີຍ. ໂອ້ ນ້ອງເບີຍກໍມີຄົນມາເບິ່ງອີກ. ເອົາ ກິນອ້າຍ ກິນ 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 ກິນເຂົ້າ ກິນເຂົ້າ. ກິນເຂົ້າກິນນ້ຳມາແມ່ເອື້ອຍ. ກິນເຂົ້າກິນນ້ຳເດີ ມາເດີ ກິນເຂົ້າເດີ. ສະບາຍດີເດີ. ເອີ ສະບາຍດີ ທຸກຄົນ F2 FC ກິນເຂົ້າເດີ. ມາ ມາ ກິນເຂົ້າ. ມາ ມາ ກິນນຳກັນ. ອ້າຍແກ້ວເອີ້ນ ກິນເຂົ້າກິນນ້ຳ. ໃສອອດິວເຮົາເດ້? ນ້ຳບໍ່ໄດ້ມີ. ສະບາຍດີ ສະບາຍດີ. ກິນນ້ຳໄດ້. ສະບາຍດີ. ສະບາຍດີເດີ ສະບາຍດີເດີ. ອັນນີ້ສະບາຍດີເດີ ນີ້ສະບາຍດີ. ທຸກຄົນເປັນຫວັດ ກິນແຕ່ຂະໜົມບໍ່ຫາຍຈັກທີ. ຊິຈ້ຳບໍ່ລູກ? ຜູ້ນ້ອຍໆນີ້ໄຫ້ແຕ່ເຊົ້າເນາະ. ແມ່ນ. ແມ່ນ ໄຫ້ແຕ່ເຊົ້າພີ່ນ້ອງເອີຍ. ອັນນີ້ກໍເປັນຜົນຜັກຕິ່ວເພິ່ນ ບໍ່ໄດ້ມີຂອງຄົບຂອງກິນ ກໍວ່າແມ່ນເນາະ. ແມ່ນ. ມີແຕ່ວ່າຣີວິວ. ປ້າ ຕົວຈ່ອຍ ຈົນຈ່ອຍເລີຍ ອັນກໍຈະຈ່ອຍຕົວນີ້ເນາະ. ຜູ້ໃດໄດ້ຄຸຍຄັກຄຸຍແດ່ ຈົນຈ່ອຍ ບໍ່ ເຈົ້າບໍ່ຄຸຍ. ໄອ້ເບີຍແຫຼະຄຸຍ. ໂອ້ ໝາກມ່ວງກໍຈົນແຫ້ງ ໝາກມ່ວງກໍເນາະ ເຫຼືອແຕ່ກະດູກ. ໝາກມ່ວງກໍເຫຼືອແຕ່ກະດູກ ມັນໂພດວ່າແຫ້ງຄັກອີ່ຫຼີເນາະ. ແຊບເນາະ ກິນເຂົ້າຢູ່ນີ້ເນາະ. ອໍ ກິນເຂົ້າກິນນ້ຳກັບເພື່ອນບ້ານໃໝ່ວ່າຊັ້ນຊະ ເພື່ອນບ້ານໃໝ່ມາກໍ ໂອ້ ລາວກັບທາງອາເບີຍ ພີ່ນ້ອງເອີຍເນາະ. ກໍມາກິນເຂົ້າ ໂອ້ ຖ່າຍຢູທູບອີກບາດນີ້ ໃຊ່ ກິນເຂົ້າປົ່ນຜັກติ้ວກັບແຈ່ວໝາກເຜັດ ເບິ່ງຖ້ວຍກໍ ອາຫານຊັ້ນສູງ ອາຫານຊັ້ນສູງ ມັນຢູ່ສູງເດ້ ໄປພຸ້ນ. ກິນເຂົ້າກັບອາຫານຊັ້ນສູງນະພີ່ນ້ອງເນາະ ດອກติ้ວວ່າຊັ້ນຊະ. ແມ່ນ ໃສ່ຫຼາຍແນວແດ່ເນາະ ໃສ່ຊາຂົ້ວ ແລ້ວກໍໃສ່ເນື້ອປາເນາະພີ່ນ້ອງເນາະ. ໂດຍ ປາຫຍັງ ປາທູບໍ່ເອື້ອຍ? ປາທູ. ອໍ ໃສ່ຫຼາຍຢ່າງເນາະ. ໂດຍ ທີ່ແນ່ໆ ທີ່ແຊບທີ່ສຸດໃສ່ກໍຄືປາກເນາະພີ່ນ້ອງ ໃສ່ປາກແຊບທີ່ສຸດ. ໂດຍ ບໍ່ວ່າແມ່ນຫຍັງເນາະພີ່ນ້ອງ ຖ້າວ່າບໍ່ໃສ່ປາກບໍ່ແຊບເດ້. ຖ້າບໍ່ຫຍ້ຳກໍຄາຄໍບາດນີ້ເນາະ. ເອົາລອງດູ ເອີ ລອງບໍ່ຫຍ້ຳເດີ. ຫຍ້ຳໄດ້ຢູ່ດອກ ນົມ ນົມກັບນ້ຳນີ້ກິນໄດ້ຢູ່. ຄາຄືກັນໄດ້ ນ້ຳກໍໄດ້ ບໍ່ຄາ. ແມ່ນບໍ່? ເພິ່ນສະບາຍດີລະ ສະບາຍດີ ຍົກຂຶ້ນ ຍົກມືສະບາຍດີ. ເຂົ້າ ຢືເອົາໂລດເນາະ. ແມ່ນໆ ມັນປັບໄດ້ເດ້. ປັບໄດ້ເນາະ ຕອນເຊົ້າກໍປິ່ນໄປພຸ້ນ ຕອນທ່ຽງກໍປັບທ່ຽງ ປັບດຶງລົງເນາະ. ແມ່ນ. ອີກຢ່າງທາງຂຶ້ນນີ້ມັນກໍສະດວກສະບາຍເນາະ. ເປີດບັນໄດພີ່ນ້ອງ ບັນໄດ ບັນໄດຍ່າງກໍໄປປັບ ບໍ່ຍ່າງ ຍ່າງຂຶ້ນໄປເນາະ ດຶງມານີ້ກໍໄດ້. ທ່ຽງແລ້ວກໍປັບທ່ຽງ ຕອນແລງແລ້ວເຮົາກໍອວຍມາພີ້ບາດນີ້ເນາະ. ໂດຍ. ຖ້າວ່າຂຶ້ນກໍ ໂອ້ຍ ລະວັງເດີ ບໍ່ ຢ່າເດີ ເອົາຍ່າງ ສະບາຍໃນການອັນ ສະດວກສະບາຍ ໃນການຂຶ້ນ. ແມ່ນໆໆ. ແມ່ນໆໆໆ. ກໍຄືອັນ ຍັງແຕ່ເຮືອນຄົວຂອງເພິ່ນເນາະ. ເຮືອນຄົວໄດ້ບາດນີ້ເນາະ. ຍັງບໍ່ໄດ້. ໂອ້ ຝົນຕົກລົງມານີ້ມັນຈະຍາກເດ້ບໍ່ນ້ອຍ. ປຽກ ໜຶ້ງເຂົ້າຍາກ. ແມ່ນ ອີກຢ່າງກໍມັນບໍ່ມີແນວຂັງເນາະ. ແມ່ນແຫຼະ. ແນວຂັງ ບາດນີ້ພວກອັນແປ້ງນົວເກືອ ພວກປາດອກປາແດກນີ້ ມັນຖືກແດດ ມັນກໍຢາກເສຍໄດ໋. ແມ່ນແຫຼະ ເສຍຄຸນນະພາບໄດ໋ ວ່າຍາເນາະ. ມັນຈະ ເພາະວ່າມັນບໍ່ມີແນວຂັງເນາະ. ເສຍລົດຊາດ ແລ້ວກໍຫຼາຍຢ່າງໄປໜ້ອຍເນາະ. ແມ່ນໆໆ ຄວາມວ່າຍາເດ້ ຄືແບບນີ້ແຫຼະ ນ້ຳປານ້ຳປູ ເຫັນບໍ່ເນາະ. ຢາກມີສັງກະສົງກະສີໃຫ້ເພິ່ນໄດ້ ພໍໄດ້ມຸງເນາະ. ແມ່ນໆ. ມຸງເລັກໆນ້ອຍໆໃຫ້ເພິ່ນ. ໄດ້ຢູ່ພີ່ນ້ອງເນາະ. ເປັນແລ້ວກໍໜ້າສົງສານ ທາງອ້າຍແກ້ວເພິ່ນຂະຫຍັນຂັນແຂງ ມື້ເຊົ້ານີ້ພາບ່າວສັນຍາໄປແຍ່ໄຂ່ມົດແດງ. ບໍ່? ໄປແຍ່ ເພິ່ນວ່າອັນບໍ່ໄດ້ໄປຊ້ຳ. ຖືຄຸໄປ ເຮົາກໍບໍ່ຢາກໄປນຳເພິ່ນແຫຼະ ເຄີຍບໍ່ໄປຫາເອົາໄຂ່ມົດແດງແບບນັ້ນເນາະ. ເອົາຄຸໄປ. ໜ້າຈະເປັນໝູ່ບ້ານຄົນເນາະ. ເພິ່ນໄປນາ. ບໍ່ ມີບ້ານໃດ. ມີບ້ານບໍ່? ເຈົ້າເຄີຍເຂົ້າໄປບໍ່? ບໍ່ ເຂົາເຈົ້າທາງລັດບ້ານອັນເກັງຫຼີ. ໂອ້ ທາງລັດ. ບໍ່ເຄີຍເຂົ້າໄປຈັກເທື່ອ ໄກບໍ່ເນາະ? ຄືຊິໄກແຫຼະເນາະ. ຍັງເຫຼືອແຕ່ທາງນີ້ເນາະພີ່ນ້ອງເນາະ. ທາງນີ້ຍັງບໍ່ໄດ້ມີປະຕູພີ່ນ້ອງເນາະ. ເຮັດເບື້ອງດຽວ ເພາະວ່າສັງກະສີເຫຼືອແຜ່ນດຽວບໍ່ ຫຼືວ່າຈັ່ງໃດເນາະ. ໂອ້ ບ່ອນລາວຢູ່ພີ່ນ້ອງເນາະ ບາດນີ້ຄັກອີ່ຫຼີພີ່ນ້ອງເນາະ. ແບບວ່ານຽບນຽນຄັກອີ່ຫຼີພີ່ນ້ອງເນາະ. ທາງຊ່າງເພິ່ນເຮັດແບບວ່າກະຕ໊ອບອັນນີ້ຫັ້ນນະ. ໂອ້ ຄັກໆໆ ພີ່ນ້ອງເນາະ. ກະຕ໊ອບຊົ່ວຄາວກໍຄືງາມສ່ຳນີ້ ກໍຖືວ່າສຸດຍອດແລ້ວພີ່ນ້ອງເນາະ. ແບບວ່າກວ້າງຂວາງ ສະອາດສະອ້າງ ໜ້າເບິ່ງກໍຄືສະອາດຕາເນາະ. ຖ້າເປັນເຮັດຄັກໆໆ ຄັກແລ້ວ ຄັກແລ້ວ. ເອົ້າເນາະ ພີ່ນ້ອງເອີຍ ກະເລື່ອງລາວມື້ນີ້ກໍຄືໄດ້ມາກິນຜັກติ้ວເນາະພີ່ນ້ອງ ຊຸບຜັກติ้ວ ຫຼືວ່ານ່ຽນຜັກติ้ວຫັ້ນແຫຼະພີ່ນ້ອງເນາະ. ກະໂອ້ ລົດຊາດກະຖືວ່າໃຊ້ໄດ້ເນາະພີ່ນ້ອງເນາະ. ກະທາງບ່າວນ້ອຍບໍ່ໄດ້ກິນຫຼາຍປີແລ້ວພີ່ນ້ອງເນາະ ມາຊີມບ່າວນີ້ ໂອ້ ຕ້ອງຄິດຮອດຕອນນັ້ນຢູ່ກັບແມ່ເຖົ້າເນາະພີ່ນ້ອງເນາະ. ຕອນນີ້ກະເພິ່ນກະເສຍແລ້ວ ທັງພໍ່ເຖົ້າແມ່ເຖົ້າພີ່ນ້ອງເອີຍເນາະ. ຕອນຍັງນ້ອຍເພິ່ນກະ ໂອ້ ນີ້ແຫຼະພີ່ນ້ອງເນາະ ນ່ຽນດອກติ้ວນີ້ແຫຼະ ຢູ່ໄຮ່ຢູ່ນາກະພີ່ນ້ອງເອີຍ. ກີ້ແຕ່ກ່ອນບ່າວນ້ອຍກະຢູ່ໄຮ່ຢູ່ນາ ກະຫາກິນຕາມປ່າຕາມດົງນີ້ແຫຼະພີ່ນ້ອງເນາະ. ກະຄືແບບຊີ້ແຫຼະ ບັນຍາກາດ ບໍ່ວ່າຊິເປັນກະປອກກະປອມ ມົດແດງ ດອກກະຈຽວເນາະພີ່ນ້ອງ ອາຫານສັດປ່າວ່າຊັ້ນຊະ. ໂອ້ ໂຕ ອັນກົບຂຽດ ເວລາກາງຄືນມາກໍໄດ້ເນາະພີ່ນ້ອງເນາະ ຫາກ້ານ ບ່າວນ້ອຍກໍເຄີຍເນາະພີ່ນ້ອງເນາະ ຕອນຍັງນ້ອຍກໍໄດ້ໄປນຳອ້າຍນຳຫຍັງນີ້ແຫຼະ ເພິ່ນກໍພາໄປຫາກິນຫາຢູ່ ກໍຢູ່ທຳມະຊາດກໍເນາະພີ່ນ້ອງ ມີຄວາມສຸກໄປແບບໜຶ່ງອີກເດ້ພີ່ນ້ອງ ຄິດຮອດບັນຍາກາດຄາວຍັງນ້ອຍເນາະ. ກໍນີ້ແຫຼະເນາະພີ່ນ້ອງ ກໍຄືເລື່ອງລາວ ກໍຄືກະຕອບກະແຕັບກະສຳເລັດເປັນທີ່ຮຽບຮ້ອຍເນາະ. ກໍຄືແຫຼະ ເມື່ອວານນີ້ກໍເພິ່ນມາສົ່ງທໍ່ທາງນ້ອງອາເບີຍເພິ່ນ ທໍ່ຫ້ອງນ້ຳເນາະ. ກໍເລີຍແບບວ່າຄ່ຳເມື່ອວານ ກໍເລີຍບໍ່ໄດ້ໃຫ້ເພິ່ນນ່ຽນດອກຕິ້ວ ມື້ນີ້ຕອນເຊົ້າເພິ່ນກໍໄປເອົາດອກຕິວມານຽນເນາະ ບ່າວນ້ອຍກໍອັບເດດມາກິນນຳເພິ່ນ ມາຊີມນຳເພິ່ນວ່າຊັ້ນຊະເນາະ. ກໍແຕ່ດົນແລ້ວແຫຼະບໍ່ໄດ້ກິນ ກໍເລີຍຄິດຮອດ ກໍເລີຍວ່າຢາກມາກິນມາຊີມນຳເພິ່ນເນາະ ມື້ນີ້ກໍໄດ້. ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ຜູ້ໃຫຍ່ໃຈດີຫຼາຍໆເດີເນາະ ທີ່ໄດ້ເອື້ອເຟື້ອແຜ່ຊ່ວຍເຫຼືອທາງພີ່ນ້ອງເຮົາວ່າຊັ້ນເນາະ ຕົກທຸກข์ຍາກ ຂໍໃຫ້ເພິ່ນຈະເລີນຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ເຈົ້າເຮັດທຸລະກິດງານໃດກໍຂໍໃຫ້ລາບໃຫ້ລື່ນ ເຈົ້າຊິຂັບລົດໄປທາງໃດກໍຂໍໃຫ້ຕະຫຼອດປອດໄພ ຊິຂຶ້ນເໜືອລົງໃຕ້ກໍຂໍໃຫ້ຈອດເຖິງເດີ ທາງ FC ຜູ້ໃຫຍ່ໃຈດີຫຼາຍໆ. ທາງບ່າວນ້ອຍກໍຊິຂໍຕົວລ່ຳລາໄປກ່ອນ ເອົາໄວ້ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.